ຈົວະໃສ່ສະລິບໄດ້ບໍ່? ອໍ. ອັນນີ້ມີຄຳຖາມອີກຄຳຖາມໜຶ່ງ. ໄດ້. ອັນນີ້ ແບບວ່າເຄີຍບວດມາກ່ອນຫັ້ນນະ. ບວດນີ້ ມີຫຍັງເນາະ? ຢ້ຳກ່ອນນະວ່າ ຄລິບນີ້ບໍ່ມີການແບບຕຽມກັນນະ ຖ່າຍກັນມາເລີຍ. ໂອເຄ ເອົາຫຍັງ? ອາຈົວະໃສ່ສະລິບໄດ້ບໍ່? ອໍ ອັນນີ້ຖາມໄດ້ເນາະ ເປັນຄຳຖາມຍອດຮິດເລີຍແຫຼະ. ບໍ່ວ່າຈະສື່ໂຊຊຽວໃດຂອງນ້ອງຈົວນະ ມີໝົດ ບໍ່ວ່າຈະແອັບປ້າຍແອັບດຳ ຖາມວ່າໃຊ້ໄດ້ບໍ່ ຫຼືບໍ່ໄດ້. ອັນນີ້ເຮົາອາດຈະບໍ່ເວົ້າໂດຍລວມເນາະ ບາງຄົນເພິ່ນອາດຈະໃສ່ກໍໄດ້ ຫຼືບໍ່ໃສ່ກໍໄດ້. ມີ ເພິ່ນຫ້າມວ່າ ຫ້າມໃສ່ຂອງທີ່ຄ້າຍຄືຄາລະວາດຫັ້ນນະ ແຕ່ວ່າມັນກໍຈຳເປັນໃສ່ໄດ໋ ມັນສາມາດໃສ່ໄດ້ຖ້າຫາກວ່າມັນຈຳເປັນຫັ້ນນະ. ມັນຈຳເປັນເພື່ອຫຍັງ? ເພື່ອບໍ່ໃຫ້ມັນມີຜົນກະທົບກັບຮ່າງກາຍສຸຂະພາບແມ່ນບໍ່? ເພາະວ່າຖ້າໃສ່ຫຼືບໍ່ໃສ່ກໍມີຜົນຄືກັນ. ແມ່ນ. ອັນນີ້ຈະບໍ່ໄດ້ຕອບວ່າ ຈົວນີ້ໃສ່ຫຼືບໍ່ໃສ່ເນາະ ເກັບເປັນຄວາມລັບຄືເກົ່າເນາະ. ແຕ່ວ່າອົງອື່ນເຮົາບໍ່ຮູ້ຢູ່ແລ້ວເນາະ ຜູ້ອື່ນເຮົາບໍ່ຮູ້ວ່າເພິ່ນຈະໃສ່ຫຼືບໍ່ໃສ່ ແຕ່ມັນກໍໜ້າສົງໄສເດ້. ແມ່ນ ແມ່ນ ຕ້ອງມາບວດ. ຂະໜາດ ຮະ? ຂະໜາດໂຍມອ້າຍບວດ ໂຍມອ້າຍຍັງໃສ່ເດ້. ແມ່ນ ໃສ່ກໍໄດ້ ກໍບໍ່ໄດ້ຜິດຮຸນແຮງໃດ ເພາະວ່າມັນເພື່ອຮັກສາສຸຂະພາບນະ. ມັນສາມາດທີ່ຈະຜ່ອນຜັນ ຫຼືວ່າລົດຢ່ອນໄດ້ ໃນກໍລະນີທີ່ມັນຈຳເປັນເນາະ. ມັນມີຜົນກະທົບເດ້ ຖ້າບໍ່ໃສ່ແມ່ນບໍ່? ແມ່ນ. ມີຜົນກະທົບແບບໃດອະ? ນີ້ແຫຼະເນາະ ແລ້ວມັນກໍມີຫຼາຍເຫດຫຼາຍປັດໄຈແມ່ນບໍ່? ແມ່ນ. ອັນນີ້ກໍໃສ່ກໍໄດ້ ບໍ່ໃສ່ກໍໄດ້. ໂອ້ ຄຳຖາມນີ້ເຫັນຫຼາຍເລີຍ. ກໍຖືວ່າຕາມສະຖານະການເນາະ ບາງອົງອາດຈະໃສ່ກໍໄດ້ ບາງອົງອາດຈະບໍ່ໃສ່ກໍໄດ້ ບໍ່ເປັນຫຍັງ. ກໍຖືວ່າພໍຫອມປາກຫອມຄໍເນາະ ກາບທັກທາຍບາຍບາຍ ກໍຖືວ່າເບິດອັນນີ້ເນາະ. ໂຍມອ້າຍວິກຊີເພິ່ນມາຢ້ຽມຢາມ ມີໂອກາດໄດ້ມາແວ່ນ້ອງຈົວບຸນຊ່ວງ. ແມ່ນ ກະຖືວ່າຮູ້ຈັກຮັກແພງກັນມາແຕ່ດົນເນາະ ເຊິ່ງແຕ່ກ່ອນໃຜກະ ຫຼາຍຄົນກໍຮູ້ວ່າຈົວບຸນຊ່ວງຮຽນຢູ່ປາກຊ່ອງ ໂຍມອ້າຍເພິ່ນກະເປັນຄົນປາກຊ່ອງ ວັດ ເຮືອນຢູ່ຕໍ່ໜ້າວັດໃຫຍ່ເລີຍ. ແມ່ນເນາະ ແຕ່ກ່ອນຢູ່ຂ້າງໆ ແຕ່ກ່ອນຢູ່ຂ້າງໆ ແລ້ວບັດນີ້ຍ້າຍ. ແມ່ນ ນັ້ນແຫຼະ ກໍເລີຍຮູ້ຈັກກັນ ເພິ່ນກະມີໂອກາດມາແວ່ຢູ່ສະຫວັນນະເຂດ ກໍເລີຍໄດ້ມີໂອກາດມານັ່ງໂອ້ລົມກັນໃນຕອນເຊົ້າມື້ນີ້ເນາະ. ໂອເຄ ບາຍບາຍ ບາຍ.